ຄືຊິພໍ້ກັນຢູ່ນີ້ແຫຼະມື້ນີ້. ໂດຍ. ເບິດນີ້ເລີຍພີ່ນ້ອງເອີຍ ເພິ່ນເອົາໃຫ້ເຈົ້າເນາະ. ຈັກຊິແມ່ນອີ່ຫຍັງ ໄປລຸ້ນເບິ່ງນຳກັນ. ຂອບຄຸນ ຂອບຄຸນ. ເອົາມາ ເອົາໂຕນີ້ເຈົ້າ ມັນເບົາ ເມືອແກະຢູ່ເຮືອນເນາະ. ໂດຍ. ໄປ ອູ້ ໜັກໂຕນີ້ພີ່ນ້ອງເອີຍ. ໂອ້ໂທ້ ເດີ ຮຶບ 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 ຮຶບ. ມາ ມາເພິ່ນ ມາແລ້ວ ມາແລ້ວພີ່ນ້ອງເອີຍເນາະ ມາຮອດບ້ານນາໂພຄຳແລ້ວເດີເນາະ. ກ່ອງປິດສະໜາເຮົາ ແກະເບິ່ງອັນນີ້ ເປັນສອງກ່ອງ ຮູ້ສຶກຊິເປັນຂອງອັນມີຄ່າຢູ່ເດ້. ວ້າວ ປ້າ ວ້າວ ໂອ້ ພີ່ນ້ອງເອີຍ ເພິ່ນເອີ້ນຫຍັງອາຈານອັນນີ້? ປາຫວານ. ປາຫວານ. ໂອ້ ລາວຍັງຮູ້ກວ່າຂ້ອຍອີກເດ້ພີ່ນ້ອງເອີຍ. ໂອ້ ເປັນຕາແຊບແທ້ນີ້ ປັນກັນເດີ. ບໍ່. ໂອ້ ປາຫວານພີ່ນ້ອງເອີຍເນາະ. ໂອ້ ຖົງບັກໃຫຍ່ເນາະ. ອັນນີ້ເດ້ ປາແຫ້ງ ປາແຫ້ງ. ໂດຍ ປາແຫ້ງ. ຜູ້ໃດຖາມຜູ້ເຈົ້າເພິ່ນຜູ້ເດີ ປັນຢູ່ບໍ່? ແມ່ເພິ່ນເບິ່ງກັນວ່າ ໄດ້ຕິບເຂົ້າຂາດ. ຄລິບວ່າຈັນມື້ນັ້ນຕິບເຂົ້າເພິ່ນຂາດພີ່ນ້ອງເອີຍເນາະ ເພິ່ນກໍເລີຍເອົາຕິບເຂົ້າມາໃຫ້. ເຮີ້ຍ ມີເຂົ້ານຳບໍ່ຈັກອັນນີ້? ຈິຈະ. ເຮີ້ຍ ອີຫຍັງ? ນ້ຳຕານບໍ່? ນ້ຳຕານກ້ອນ. ເນາະ ກະໂອເຄພີ່ນ້ອງເອີຍ. ໂຕ ຄືຊິຢູ່ມື້ນີ້ເນາະ ສຽງລູກໄຫ້ເອອາເອອາຢູ່ຂ້າງໃນພຸ້ນພີ່ນ້ອງເອີຍ. ມາຮອດບັນຍາກາດຕອນທ່ຽງໆມື້ນີ້ພີ່ນ້ອງເອີຍເນາະ ບ້ານນາໂພຄຳ ເມືອງພີນ ແຂວງສະຫວັນນະເຂດ ບ້ານຂອງແມ່ລ້ຽງດ່ຽວພີ່ນ້ອງເອີຍເນາະ ຜູ້ສາວແມ່ລູກໜຶ່ງເນາະ. ມື້ນີ້ທາງບ່າວຈັນມີກ່ອງປິດສະໜາພີ່ນ້ອງເອີຍເນາະ ຫຼົ່ນລົງມາຈາກຟາກຟ້າພຸ້ນແຫຼະວ່າຊັ້ນເນາະ. ຕາມຫາກ່ອງນີ້ກໍບໍ່ແມ່ນງ່າຍພີ່ນ້ອງເອີຍ ເທົ່າໃດມື້ເນາະ ກ່ອນຊິໄດ້ນີ້ກໍໄດ້ ປ້າ ຈັກຊິມີອີ່ຫຍັງຢູ່ຂ້າງໃນວ່າຊັ້ນພີ່ນ້ອງ. ມາລຸ້ນມາເບິ່ງນຳກັນພີ່ນ້ອງເອີຍເນາະ. ມື້ນີ້ຢູ່ບ້ານນາໂພຄຳເດີພີ່ນ້ອງເອີຍເນາະ ເມືອງພີນ ແຂວງສະຫວັນນະເຂດ. ເນາະ ໂອເຄ ໂອ້ໂຕ ມາຕອນມານະ ມາສອງຄົນພີ່ນ້ອງເອີຍເນາະ ມາພໍ້ທາງອາຈານເພິ່ນ. ສະບາຍດີພີ່ນ້ອງ. ຢູ່ຂ້າງທາງເນາະ ໂອ້ຍ ເຫັນຂີ່ລົດຕາກແດດ ຫົວແດງພິງໆມາ ກໍເລີຍດຶງຄໍເພິ່ນຂຶ້ນມານຳພີ່ນ້ອງເອີຍ. ໄດ້ແລ້ວເນາະນີ້ເນາະ. ໂອ້ ລອງເບິ່ງ ພີ່ນ້ອງເອີຍເນາະ ທາງອາຈານເພິ່ນໃຫ້ຢືມໄມເນາະ ເພາະວ່າໄມບ່າວຈັນກໍຊິມີບັນຫາແລ້ວພີ່ນ້ອງເອີຍ ເພາະວ່າຢູ່ນຳກັນຫຼາຍຟ້າຫຼາຍປີເນາະ. ນີ້ແຫຼະເພິ່ນວ່າພີ່ນ້ອງເອີຍ ບໍ່ມີຫຍັງເນາະໃນໂລກນີ້ ຈະໝັ້ນຄົງກະດົງແກ່ນ ຈັກມື້ຈັກວັນເພິ່ນກໍຈາກເຮົາໄປ ເຮົາແຄ່ຢືມເພິ່ນມາໃຊ້ຊື່ໆ ພີ່ນ້ອງເອີຍເນາະ. ຮ່າງກາຍເຮົານີ້ກໍຄືກັນພີ່ນ້ອງເອີຍ ໜ້າແຫຼ້ໆນີ້ກໍຢືມເພິ່ນມາໃຊ້ເນາະ ຈັກມື້ເພິ່ນກໍເອົາຄືນວ່າຊັ້ນຊະ. ໂອ້ຍ ເວົ້າກັນໄປລະພີ່ນ້ອງເອີຍ. ເນາະ ກ່ອນອື່ນເດີ ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນເບິດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນຄືເກົ່າເນາະ ພໍ້ກັນມື້ນີ້ພີ່ນ້ອງ ທາງບ່າວຈັນເນາະ ພາພີ່ພານ້ອງເຂົ້າມາຫາສາວລຳເພັນພີ່ນ້ອງເອີຍເນາະ. ຢູ່ກັນສອງແມ່ລູກ 3 ປີແລ້ວເດ້ພີ່ນ້ອງເອີຍ ຢູ່ນຳກັນມານີ້ເນາະ 3 ປີເກືອບ 4 ແລ້ວແຫຼະ. ສະເພາະລູກສາວລາວກໍ 3 ປີແລ້ວພີ່ນ້ອງເອີຍ. ເຮົາພໍ້ລາວນີ້ກ່ອນລູກລາວຊິເກີດອີກເນາະ ຮອດແລ້ວ 4 ປີ ສາວລຳເພັນນີ້ພີ່ນ້ອງເອີຍເນາະ. ຖືວ່າເປັນທີ່ຮັກຂອງຫຼາຍຄູ່ຫຼາຍຄົນເນາະ ເພາະວ່າລາວຂະຫຍັນ ແລ້ວກະສູ້ຊີວິດເນາະ ບໍ່ຈຳເປັນຕ້ອງມີຜູ້ຊາຍໃນຄອບຄົວເນາະ ລາວກະສາມາດລ້ຽງລູກລາວໃຫ້ເຕີບໃຫຍ່ໄດ້ວ່າຊັ້ນພີ່ນ້ອງເອີຍເນາະ. ເອົ້າ ມື້ນີ້ທາງບ່າວຈັນມີແມ່ໃຈດີເນາະ ຈາກຝັ່ງໄທ ເພິ່ນໄດ້ຝາກສິ່ງຂອງສອງກ່ອງໃຫຍ່ໆ ພີ່ນ້ອງເອີຍ ນີ້ ປາໂທ້ເນາະ ມາແລ້ວພີ່ນ້ອງເອີຍເນາະ. ຕາມຫາເພິ່ນນີ້ເປັນອາທິດແລ້ວພີ່ນ້ອງເອີຍ ຢູ່ນີ້ ສຽບເໜືອສຽບໃຕ້ຢູ່ເນາະ. ໂອ້ ເພິ່ນ ຝາກມາ ເພິ່ນຂຽນເປັນພາສາໄທພີ່ນ້ອງເອີຍ ບ່າວຈັນອ່ານບໍ່ຄ່ອຍອອກເນາະ. ນີ້ຈັກເພິ່ນຝາກມາແຕ່ທາງໃດລະ ຢູ່ຝັ່ງໄທເນາະ. ເພິ່ນຂຽນເປັນພາສາອັງກິດ ເອົ້າ ເນາະ ບໍ່ອ່ານດອກ ມັນຊິຜິດພີ່ນ້ອງເອີຍ. ເປັນກ່ອງປິດສະໜາສອງກ່ອງ ນີ້ໃຫຍ່ໆເລີຍ ຈັກຊິແມ່ນຫຍັງຢູ່ຂ້າງໃນ. ອໍ ໂຕໜັກເລີຍພີ່ນ້ອງເອີຍເນາະ. ອັນນີ້ກ່ອງໜຶ່ງ ໂອ້ ໂຕນີ້ແຮງໜັກ. ໂອ້ ນີ້ເນາະ. ເອົາ ດຽວຊິເອີ້ນອັນທາງສາວເພິ່ນ ມາພີ້ ມາພີ້. ເປາະຢູ່ໃນ ຕະເບິນເປາະຢູ່ໃນລາວວ່າເນາະ. ລາວເຂົ້າໃຈຢູ່ບໍ່ພີ່ນ້ອງເອີຍ? ເບິ່ງພີ່ນ້ອງເອີຍເນາະ ບ່າວຈັນເນາະ ຝາກຕໍ່ສາວລຳເພັນ ບ້ານນາໂພຄຳ ເມືອງພີນ ແຂວງສະຫວັນນະເຂດ ປະເທດລາວ. ອັນນີ້ເພິ່ນຝາກມາແຕ່ຝັ່ງໄທພຸ້ນເດ້ພີ່ນ້ອງເອີຍ. ນີ້ຈັກຊິແມ່ນມາແຕ່ຈັງຫວັດຫຍັງເນາະ. ອັນນີ້ແມ່ນບໍ່ ເພິ່ນຝາກມານີ້ວ່າອາຈານ ຄືຊິແມ່ນເນາະ. ເດ້ ນີ້ ມີ ພາລິສັດ ບໍ່ອີ່ຫຍັງ ເອົາ ບໍ່ເປັນຫຍັງພີ່ນ້ອງເອີຍ ຮອດແລ້ວເນາະ. ຄືໄດ້ຍິນສຽງກ້ອງກ້ອງແກ້ງ ສຽງບ່ວງສຽງຫຍັງເນາະ. ມາ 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 ມາພີ້ ມາພີ້ກ່ອນ ມາພີ້ກ່ອນ. ສະບາຍດີ ສະບາຍດີຜູ້ສາວນ້ອຍ ສະບາຍດີເດີລູກ. ຈຸຈ້າຢູ່ ສະບາຍດີຊະ. ສາວນ້ອຍກໍຊິໂຊມ ວ່າເປັນຫຍັງ ເປັນຫຍັງອັນນີ້ບໍ່ລູກ? ເອົ້າ ຕາໄປຖືກຫຍັງມາ? ລົ້ມໄປຫາກິນມື້ວານ. ໄປເຮັດຈັ່ງໃດຄືໃຫ້ລູກລົ້ມ? ຈັກ ເພິ່ນລີດ ຂຶ້ນງ່າໄມ້ແລ້ວກໍ ຕົກເນາະ. ເອີຍ ທຳມະດາເດ້ເດັກນ້ອຍພີ່ນ້ອງເອີຍ. ເອົາ ຂໍອະນຸຍາດຟັງສຽງແດ່. ໂດຍ. ຄືແຕ່ງໂຕງາມແທ້ມື້ນີ້ເນາະ. ໂອ້ ອະໄລ ງາມແດ່ແລ້ວນະ ເສຍໃຈ. ໂອ້ຍ ໂອ້ຍ ພາກັນກິນເຂົ້າແລ້ວ? ໂດຍ. ກິນກັບຫຍັງມື້ນີ້? ກິນກັບຂາມ. ໂອ້ ພີ່ນ້ອງ ມີໝາກຂາມຫວານບໍ່? ໂດຍ ໄປເອົາ ໄປເອົາກົກນີ້ເດ້ ໝ່ອງໃນທາງ ໄປຂໍນຳເພິ່ນ. ລຸ້ນໄດ໋ມື້ນີ້ກໍໄດ້ພີ່ນ້ອງເອີຍ ລຸ້ນຢູ່ວ່າຊິມາພໍ້ລາວບໍ່ ເພາະວ່າບໍ່ໄດ້ນັດບໍ່ໄດ້ໝາຍເພິ່ນໄວ້ຈັກເທື່ອ. ມາແຕ່ລະເທື່ອນີ້ມີແຕ່ຊຸ່ມມາເນາະ. ໂດຍ. ມື້ນີ້ຖືວ່າໂຊກດີ ມາສອງເທື່ອ ມື້ນັ້ນບໍ່ພໍ້ພີ່ນ້ອງເອີຍ ມື້ນີ້ພໍ້ເນາະ ມື້ນີ້ຢູ່ເຮືອນພໍດີເລີຍມື້ນີ້. ໂດຍ. ມາ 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 ອັນດຽວເຮົາເຂົ້າມາເບິ່ງ ພໍດີທາງວ່າຊຽງກໍກຳລັງຊິເຂົ້າມາຫາເຈົ້າຄືກັນເນາະ ຄືທີ່ພໍ້ກັນຢູ່ນີ້ແຫຼະມື້ນີ້. ໂດຍ. ເບິດນີ້ເລີຍພີ່ນ້ອງເອີຍ ເພິ່ນເອົາໃຫ້ເຈົ້າເນາະ ຈັກຊິແມ່ນອີ່ຫຍັງ ໄປລຸ້ນເບິ່ງນຳກັນ. ຂອບຄຸນ ຂອບຄຸນ. ເອົາມາ ເອົາໂຕນີ້ເຈົ້າ ມັນເບົາ ເມືອແກະຢູ່ເຮືອນເນາະ. ໂດຍ. ໄປ ໂອ້ ໜັກໂຕນີ້ພີ່ນ້ອງເອີຍ. ໂອ້ ໂທ້ ເດີ ຮຶບ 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 ຮຶບ. ມາ ມາເພິ່ນ ມາແລ້ວ ມາແລ້ວພີ່ນ້ອງເອີຍເນາະ ມາຮອດບ້ານນາໂພຄຳແລ້ວເດີເນາະ ກ່ອງປິດສະໜາເຮົາ. ອຶບ ໄປ ໄປອີ່ຫຼ້າໄປ. ຮ້ອນເນາະ ບ້ານເຈົ້າກະເນາະ. ໂດຍ. ໄປ ໄປ ໄປຕຽງພີ້. ເອີ ໄປແກະຢູ່ຕຽງພຸ້ນໄປ. ຕຽງລູກ. ຮຶບ ຮຶບ. ເອົາໄປຍ່າງລູກ ຍ່າງໜ້ອຍ. ນີ້ໝ່ອງດິນລາວນີ້ພີ່ນ້ອງ ຊິງຊ້າເນາະ. ເຮັດເອງ. ແຫ້ງແລ້ງເນາະ ຍາມນີ້ເນາະ. ໂດຍ. ເບິ່ງກັນເດີ. ຮຶບ. ຈຸ້ມ. ໂທ້ ເອີຍ ເອີຍ ລະເບີດແພງເດ້ເຮີ້ຍ. ໂອ້ ອ້າວເນາະ ໄດ້ບໍ່ອາຈານ? ດຽວທາງບໍ່ອາຈານ ອັນນັ້ນກໍໄດ້ເນາະ ອັນນັ້ນເອງກໍໄດ້ພີ່ນ້ອງເອີຍເນາະ. ສະບາຍດີ. ໂອ້ ພໍ່ອາຈານເພິ່ນຂີ່ລົດມໍເຕີໄຊຢູ່ຂ້າງທາງ ພີ່ນ້ອງກໍເລີຍ ໂອ້ຍ ດຶງເພິ່ນຂຶ້ນມານຳເນາະ. ໂອ້ ເຈາະເລີຍບໍ່? ແກະແລ້ວເດ້. ໂອ້ ຄັກໆໆ ເນາະ ແກະເບິ່ງຢູ່ ມີຫຍັງ? ມີມີດບໍ່ຊະ? ຫາມີດກ່ອນ. ຫາມີດມາ ມີດມາ. ບໍ່ຍອມໄດ້ ບໍ່ແກະບໍ່ໄດ້. ໃສ່ເກີບກໍເກີບຄົນລະກິ່ງອັນນີ້ເຮີ້ຍ ບໍ່ ໃສ່ເກີບຄົນລະກິ່ງ. ເອີ ຜູ້ສາວນ້ອຍນີ້ເນາະ. ເອົາ ເຮົາມາແກະເບິ່ງນຳກັນພີ່ນ້ອງເອີຍເນາະ. ມີນ້ອຍນີ້ ແມ່ນ ໄດ້ແລ້ວເນາະ ຕັ້ງໄວ້ນີ້ແຫຼະພີ່ນ້ອງເອີຍ ໃຫ້ເພິ່ນໄປຄົ້ນເບິ່ງອັນນັ້ນກ່ອນ. ຮຶບ ໂອ້ ໂທ້ ຮ້ອນມື້ນີ້. ໂດຍ. ແກະເບິ່ງອັນນີ້ ເປັນສອງກ່ອງ ຮູ້ສຶກຊິເປັນຂອງອັນມີຄ່າຢູ່ເດ້. ວ້າວ ໂອ້ຍ ຕົກໃຈເບິດຂ້ອຍກໍໄດ້ເນາະ. ໃສ່ ໃສ່ມີຫຍັງແດ່ເບິ່ງຢູ່ຫາ. ວ້າວ ໄປລູກ ລູກ ມາພີ້ ເອີ້ນເພິ່ນມາພີ້. ເພິ່ນມາ ມາເບິ່ງ ມາເບິ່ງຢູ່ ເບິ່ງຢູ່ ມີຫຍັງອັນນີ້. ມາ ອຸ້ຍ ປ້າ ວ້າວ ໂອ້ ພີ່ນ້ອງເອີຍ ເພິ່ນເອີ້ນຫຍັງອາຈານອັນນີ້? ປາຫວານ. ປາຫວານ. ໂອ້ ລາວຍັງຮູ້ກວ່າຂ້ອຍອີກເດ້ພີ່ນ້ອງເອີຍ. ໂອ້ ເປັນຕາແຊບແທ້ອັນນີ້. ປັນກັນເດີ. ບໍ່. ໂອ້ ປາຫວານພີ່ນ້ອງເອີຍເນາະ. ໂອ້ ຖົງບັກໃຫຍ່ເນາະ. ອັນນີ້ເດ້ ປາແຫ້ງ ປາແຫ້ງ. ໂດຍ ປາແຫ້ງ. ຜູ້ໃດຖາມຜູ້ເຈົ້າເພິ່ນຜູ້ເດີ ປັນຢູ່ບໍ່? ປີໃໝ່ປັນ ບໍ່? ປີໃໝ່ປັນບໍ່? ປັນກັນເດີ ເຮົາເດີ ປັນກັນເດີນີ້. ໂອ້ ແຊບເດ້ນີ້. ໂອ້ ປາ ໂອ້ ກິນເປັນເດືອນກໍບໍ່ເບິດອັນນີ້ພີ່ນ້ອງເອີຍ. ເປັນເດືອນ. ເອົາມາ ເອົາອອກມາ ເອົາອອກມາ ຈົກອອກມາ. ມີຫຍັງແດ່? ໂອ້ ນ້ຳມັນພືດ. ໂອ້ ມີນ້ຳມັນ. ເອົາອອກ ອະໄລລູກ? ອອກມານີ້ກ່ອນ. ນັ່ງນີ້ ຜົງຊັກຜ້າ. ໂທ້ ເນາະ ນີ້ມີແຕ່ຖົງໃຫຍ່ໆເລີຍນີ້. ອີຫຍັງບາດນີ້? ໂອ້ໂຫ ຄືອະໄລ? ຂອງໃຊ້ໃນຄົວ. ເປັນອັນນີ້ເນາະ ເປັນອັນໝ່ອງໃສ່ ກ່ອງນ້ຳ ນ້ຳ ຫິ້ວ ກ່ອງນ້ຳ. ໂອ້ ຫິ້ວນ້ຳອອກໄປ ເດ້ ເຮົາໄປນາ ໄປນາໄປຫຍັງເນາະ ໄປຫາຢູ່ຫາກິນ. ໂດຍ. ນີ້ ຕານ ນົວ ເປັນນົວ. ໂອ້ ຄັກໆໆ ພີ່ນ້ອງເອີຍເນາະ. ຈຳໄປກິນນະ. ເນາະ ສອງແມ່ລູກເພິ່ນ. ອໍ ທີ່ຍັງບໍ່ເບິດ. ອັນນີ້ມີຫຍັງອັນນີ້? ຂະໜົມ. ສາວນ້ຳເພັນ ເຈົ້າຈັກຢູ່ບໍ່ອັນນີ້? ບໍ່ຮູ້ຈັກ ໄສ້ກອກປາ. ໄສ້ກອກປາ ກຸນຊຽງປາເນາະ. ກຸນຊຽງ. ມີແຕ່ຂອງດີທັງນັ້ນເລີຍ ຂອງຊີພີ ຂອງອັນວ່າບິກຊີເດ້ນີ້ ພີ່ນ້ອງເອີຍ ເພິ່ນຊື້ເນາະ ຕາມເບິ່ງ. ໂອ້ ຂອງ ນີ້ ໄມໂຄແລະ ລຸງຊຽງແລະ. ຮຶບ ໂອ້ຍ ປາອີກ ອັນນີ້ກໍໄດ້ ໂອ້ຍ ປາ. ຊ່ຳຊິກິນອັນນີ້. ໂອ້ຍ ເສັ້ນ ອອກມາໃຫ້ເບິດ ອອກມາໃຫ້ເບິດ. ອໍ ໂຕ ເຈົ້າ ທຸກຢ່າງນີ້ເຈົ້າເຮັດເປັນເບິດບໍ່? ເປັນ. ໄດ້ຢູ່ບໍ່? ກິນເປັນ. ກ໋ວຍຕຽວນ້ຳຕົກ. ໂອ້ ກ໋ວຍຈັບ ອັນນີ້ກ໋ວຍຈັບ ກ໋ວຍຈັບຜຶ້ງນ້ອຍ ສູດຕົ້ນຕຳລັບ. ແມ່ນ. ໂອ້ ມີແຕ່ແນວອັນຂອງແພງໆທັງນັ້ນເລີຍເນາະ. ໂອ້ ອັນນີ້ຈົດໝາຍຂຽນສົ່ງຈາກຜູ້ບ່າວບ້ານນາມະຂາມ. ມີຜູ້ບ່າວຢູ່ບ້ານນາມະຂາມບໍ່? ເນາະ ເຮົາເກັບສ່ວນໜຶ່ງມາພີ້ກ່ອນ. ຊຳແຫຼະເບິ່ງນຳກັນ. ໂອ້ ດີໃຈນຳມື້ນີ້ພີ່ນ້ອງເອີຍເນາະ ເພິ່ນມີຂອງດີ ມີແຕ່ແນວອັນ ແຕ່ແນວ ຂອງນອກທັງນັ້ນເລີຍມື້ນີ້ເນາະ. ໂດຍ. ອັນນີ້ກໍຢ່າງຫຼາຍ ຂອງນອກ. ປາ ດຽວເຮົາໄວ້ນີ້ກ່ອນເນາະ ດຽວເຮົາມາແກະເບິ່ງໂຕນີ້ຕໍ່. ໂດຍ. ນ້ຳເມົາ. ໂອ້ ເພິ່ນຖືກເລກເດ້ມື້ນີ້ພີ່ນ້ອງເອີຍ. ໂດຍ ກະຖືກເລກ. ດີໃຈຂະໜາດ. ມີແຕ່ແນວກິນ ເນາະ. ອ້ວນເລີຍເຮົາ. ຊິແມ່ນແມ່ເພິ່ນສັງເກດເຫັນສາວລຳເພັນເພິ່ນຈ່ອຍເນາະ ກັບອັນນ່າລູກອັນປີໃໝ່ຈ່ອຍ ຈ່ອຍດີເດ້ພີ່ນ້ອງ ນ້ອຍໆເນາະ. ດຽວນີ້ເພິ່ນຈ່ອຍ ຈົນຢືນຫ່າງ. ແມ່ນບໍ່? ໂດຍ. ເອົາມາແກະເບິ່ງໂຕນີ້ຕໍ່. ເພິ່ນຢືນ ເນາະ ໜິບຢູ່ຫຼັງເລີຍ. ບໍ່ຕົກໃດ ຄັນບໍ່ດຶງອອກ. ເອົາລອງເບິ່ງ. ມາພີ້ ມາພີ້ ເຈົ້າມາຢືນຢູ່ຝັ່ງນີ້ ມັນຈັ່ງເຫັນເຈົ້ານຳເດ້. ເນາະ ເຫັນແຕ່ດັງ. ໂອ້ຍ ປິ່ນດັງໃສ່ປ້າລຸງເພິ່ນບໍ່ໄດ້ເນາະ. ຊ່ວຍເພິ່ນວ່າຄືບໍ່ເຫັນໜ້າສາວລຳເພັນເດ້ ບໍ່ແມ່ນຕົວະ. ບໍ່ແມ່ນເອົາໜ້າມ້າທາງອື່ນມາບໍ່? ບໍ່ແມ່ນເອົາໜ້າມ້າທາງອື່ນມາຮັບຂອງແມ່ນບໍ່ເນາະ? ຊິເຮັດອັນແຫຼະ ມີຈົດໝາຍຂຽນສົ່ງອີກ. ຂອງຫຼິ້ນປີ ໃໝ່. ໂອ້ ຍ ເຈົ້າຜູ້ສາວ ໂອ້ຍ ນີ້ ຕິບເຂົ້າເດີ. ຢາສີພົງສີພັນອັນນີ້ເນາະ. ໂດຍ. ກຳລັງທ້ວງເມື່ອກີ້ນີ້ວ່າເກີບຄົນລະກິ່ງເນາະ. ເຮີ້ຍ ໃສ່ເບິ່ງ ເອົາໂຕນີ້ມາ ເອົາຄືນໂຕນີ້. ນີ້ເກີບເພິ່ນ ເກີບຄົນລະກິ່ງອັນນີ້ເນາະ. ອັນນີ້ເພິ່ນຊື້ມາໃຫ້ໃໝ່ນີ້. ຈ້າ ຫຼ້າເອີຍ. ໂອ້ ຈຶ່ງໆ ແທນໆ. ຮູ້ດິນຢູ່ບໍ່ບາດນີ້ເຮີ້ຍ? ຮູ້ເດ້. ຮູ້ຢູ່ບໍ່? ໂດຍ. ເພິ່ນມາ ຊິແມ່ນເພິ່ນຍັງເຂີນຢູ່ເນາະ. ຍັງເຂີນຢູ່ ຍັງບໍ່ກ້າແນມ. ຢາກໄດ້ຂອງໃຊ້ໃນບ້ານ. ນີ້ ເອົາອອກມາ ເອົາອອກມາ ເອົາອອກມາເບິ່ງຢູ່ ຢາສີພົງສີພັນ. ໂອ້ ມີແປ້ງອີກພີ່ນ້ອງເນາະ. ນີ້ຄຣີມອາບນ້ຳເດັກນ້ອຍ ນ້ອງປີໃໝ່ເນາະ. ນີ້ຢາສະຜົມ. ອັນນີ້ຄຣີມທາຜິວ. ໄດ້ ເຮົາໄດ້ຄຣີມທາຜິວແລ້ວ ຜິວເຮົາແຫ້ງ. ໂອ້ ຊິແມ່ນແມ່ເພິ່ນເບິ່ງກັນວ່າ ໄດ້ຕິບເຂົ້າຂາດ. ຄລິບວ່າຈັນມື້ນັ້ນຕິບເຂົ້າເພິ່ນຂາດພີ່ນ້ອງເອີຍເນາະ ເພິ່ນກໍເລີຍເອົາຕິບເຂົ້າມາໃຫ້. ເຮີ້ຍ ມີເຂົ້ານຳບໍ່ຈັກອັນນີ້. ຈິຈະ. ເຮີ້ຍ ອີຫຍັງ? ນ້ຳຕານບໍ່? ນ້ຳຕານກ້ອນ. ວ້າ ກິນກັນເບິດປີກໍບໍ່ເບິດອັນນີ້ ເນາະ. ນ້ຳອ້ອຍ. ນ້ຳອ້ອຍ ນ້ຳອ້ອຍ ນ້ຳອ້ອຍເນາະ. ໂອ້ຍ ຄົບໝົດເລີຍ ແມ່ເພິ່ນຈັດໃຫ້ດີນີ້ພີ່ນ້ອງເອີຍ. ຈ້າ. ເນາະ ວາງນີ້ກ່ອນເນາະ. ນີ້ ອັນນີ້ກໍອາວຸດເນາະ ອາວຸດເອົາໄວ້ໃນຄົວເຮືອນ. ເອົາໄວ້ຄິດຮອດຄົນຢູ່ໃນຄົວເຮືອນ. ພີ່ນ້ອງເອີຍ ເຖົ້າ ນີ້ ນີ້ອະໄລກໍ ພໍດີລາວຢູ່ບໍ່ອັນນີ້ເນາະ? ໄດ້ຢູ່ບໍ່? ພໍດີ ເພິ່ນຊື້ຍັງບໍ່ໄດ້ແກະອັນນີ້ເດ້ນີ້ພີ່ນ້ອງເອີຍ. ນີ້ເບິ່ງ ເບິ່ງ ເບິ່ງ ນີ້ຍັງບໍ່ທັນໄດ້ແກະອັນປ້າຍຢູ່ເນາະ. ໂດຍ. ໃສ່ເບິ່ງຢູ່ ໃສ່ເບິ່ງຢູ່. ໃສ່ກໍພໍດີ ຄົນກໍພໍດີ. ເນາະ ແມ່ເພິ່ນຕ້ອງເບິ່ງຈັກອີ່ຫຼີ ງາມ ນີ້ ນີ້ ອັນນີ້ເປັນເສື້ອຜ້າບໍ່? ເບິ່ງເດີ. ໂດຍ. ເອົາອອກກ່ອນຕົວນີ້ບາດ. ຫາໃສ່ໝວກ. ໂອ້ ເບິດເລີຍສອງກ່ອງ. ກຶບເຂົ້າໄປ. ໂດຍ ຄືໂຈນນີ້. ອັນນີ້ກຳພີເນາະ. ກຳພີ ບໍ່ແມ່ນກຳພີ. ບໍ່ແມ່ນກຳພີບໍ່? ເສັ້ນແຕ້ມ. ອໍ ເສື້ອນົງເສື້ອໃນຫຍັງຄົບເບິດເລີຍ. ເອົາໃຫ້ຂ້ອຍເດີອັນໜຶ່ງ. ເຈົ້າໃສ່ບໍ່ໄດ້ດອກ. ຂ້ອຍກໍຢາກ ພໍເຕັມມາຍາພີ່ນ້ອງເອີຍເນາະ ແມ່ນເບິດເລີຍ. ໂອ້ຍ ເສື້ອກັນໜາວ. ໃສ່ເບິ່ງຢູ່. ແປງຮ່າງໃຫ້ແມ່ເພິ່ນເບິ່ງແດ່. ແປງຮ່າງໄປປຸ້ນ ມື້ແລງຕີກັນບໍ່? ເພິ່ນກໍເລືອກມາໃຫ້ຄືຄົນໂລດເນາະ. ເຂົ້າກັນກັບໝວກເລີຍ. ແລ້ວອັນນີ້ຂອງຜູ້ຍິງ ອັນນີ້ພີ່ນ້ອງເອີຍ. ອັນນີ້ຂອງໃຊ້ຜູ້ຍິງ. ຜູ້ຊາຍບາຍບໍ່ໄດ້. ຄືໃຜກໍພີ່ນ້ອງເອີຍເນາະ. ນີ້ໆ ມາເບິ່ງໃຫ້ອັນປ້າລຸງເພິ່ນເບິ່ງແດ່ ຄືອັນແມ່ລີລາວະດີບໍ່? ອັນນັ້ນທີ່ວ່າກັບພໍ່ຕູ້ ອັນພໍ່ຕູ້ທີ່ເພິ່ນເຮັດຕິກຕັອກ ອັນ ດຽວບ່າວຈັນຊິເອົາຮູບເພິ່ນຂຶ້ນໃຫ້ເບິ່ງ. ແມ່ຫຍັງນາ? ແມ່ ລີລາວະດີ ຄືວ່າຊັ້ນແຫຼະເນາະ ແມ່ທີ່ເພິ່ນຫຼິ້ນຕິກຕັອກກັບຜົວລາວ ອັນພໍ່ຕູ້ຫົວໂລ້ນໆເດ້. ອັນທີ່ເພິ່ນຫຼິ້ນຕິກຕັອກນະ. ຄືອີ່ຫຼີ ຄືອີ່ຫຼີ ແມ່ນແຫຼະ. ນີ້ເພິ່ນຢູ່ຝັ່ງໄທເນາະ. ຊິບໍ່ໄດ້ລູກສາວເພິ່ນຊະບໍ່? ເນາະ ອ້າວ ພີ່ນ້ອງເອີຍເນາະ ຄົງມາຄົບເລີຍມື້ນີ້. ໂອ້ ແຕ່ເພິ່ນໄດ້ ຮອດມືສາວລຳເພັນເພິ່ນນີ້ເດີ ພີ່ນ້ອງເອີຍເນາະ. ທາງແມ່ເພິ່ນໄດ້ເບິ່ງໄດ້ຊົມ ກະມາຮອດແລ້ວເນາະ ມາສົ່ງໃຫ້ຮອດເຮືອນ ຮອດມືເຈົ້າຂອງເພິ່ນຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ໂດຍ ຄົບຫຼາຍສິ່ງຫຼາຍຢ່າງມື້ນີ້ເນາະ. ໂດຍ ຄົບເບິດເລີຍ. ປານີ້ຊິເຮັດຈັ່ງໃດກິນມັນຈຶ່ງຊິບໍ່ເສຍ? ມີຕູ້ເຢັນບໍ່? ບໍ່ມີ. ເອົາໄວ້ກໍບໍ່ເສຍ. ບໍ່ເສຍ ບໍ່ເສຍເນາະ. ເຮົາເພິ່ງໄວ້ເນາະ. ບໍ່ ບໍ່ຕ້ອງເພິ່ງກໍໄດ້ບໍ່? ບໍ່ຕ້ອງເພິ່ງກໍໄດ້ ເຮົາໃສ່ ເພາະວ່າເພິ່ນແຫ້ງເດ້ເນາະ. ໂດຍ. ເຮົາໃສ່ກ່ອງໄວ້. ເພິ່ນເອົາປາຫຍັງເຮັດອັນນີ້ເນາະ? ເປັນປາ ຄືປາຄໍ່ເນາະ. ປາຄໍ່. ປາຄໍ່ເນາະ ປາຄໍ່ບໍ່ມີຫົວ. ປາແດດດຽວ. ຄັນປາຄໍ່ມີຫົວແລ້ວຢູ່ທົ່ງນາ. ເອົາ ພີ່ນ້ອງເອີຍເນາະ ມາຮອດແລ້ວກະ ໂດຍ ນັ້ນແຫຼະພີ່ນ້ອງເອີຍເນາະ ກັບ ອ່ານຊື່ແມ່ເພິ່ນກ່ອນພີ່ນ້ອງເອີຍເນາະ ເພິ່ນໃຫ້ອອກຊື່ອອກສຽງຢູ່ບໍ່ເນາະ ເນາະ. ແມ່ເພິ່ນຕາມມານີ້ ໂອ້ ເທົ່າໃດມື້ເດ້ເນາະ ຂອງອັນນີ້ ໃນເຟສເພິ່ນນີ້ ເພິ່ນຂຽນເປັນພາສາອັງກິດພີ່ນ້ອງເອີຍ ແມ່ເພິ່ນເນາະ. ດຽວເດີ ຈັກຊິອ່ານຖືກບໍ່ຖືກ ວ່າຈັ່ງກໍໄດ້ ຊື່ແມ່ເພິ່ນນີ້ ແມ່ສີໄລເນາະ ສີໄລ. ຄືເຄີຍໄດ້ຍິນ. ເຄີຍໄດ້ຍິນບໍ່? ໂດຍ. ຄຳຊິຖືກເດ້ພີ່ນ້ອງເອີຍເນາະ ແມ່ສີໄລ ເຟີເລີເນາະ. ຄືເຄີຍມີ. ເຄີຍໄດ້ຍິນບໍ່? ໂດຍ. ເອົາ ຄຳອ່ານຊື່ແມ່ເພິ່ນຜິດພາດປະການໃດກໍກາບຂໍໂທດຂໍອະໄພເດີເນາະ. ໂດຍ. ມີແຕ່ເພິ່ນແຫຼະເນາະ ມາຂອບມົກຂອບໃຈທາງແມ່ເພິ່ນເດີເນາະ ຂອງທັງເບິດທັງມວນນີ້ ໂດຍ ເປັນຂອງທາງແມ່ສີໄລເພິ່ນ ເຈົ້າ. ໂດຍ ຂໍຂອບບຸນຂອບຄຸນຫຼາຍໆ ຄ້າຂາຍກໍຂໍໃຫ້ຈະເລີນຮຸ່ງເຮືອງ ເລື່ອງການງານກໍຂໍໃຫ້ມີແຕ່ເສດຖະກິດທີ່ກ້າວໜ້າ ຮຸ່ງເຮືອງສີວິໄລ ກ້າວໄກທົ່ວໂລກ ຂໍໃຫ້ສຸຂະພາບແຂງແຮງ ຮ່າງກາຍກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ຈິດໃຈກໍຂໍໃຫ້ເບີກບານ ຊຸ່ມຊ່ຳຄືນ້ຳ ສາທຸ. ໂດຍ ພີ່ນ້ອງເອີຍເນາະ ຖືວ່າອາຫານການກິນນີ້ກໍຢູ່ໄດ້ຫຼາຍເດືອນເຕີບເນາະ ຊາສອງຄົນຊຸມເຈົ້າເນາະ. ໂດຍ. ບໍ່ຍາກໄປຫາແມງຕະໂອດອີກແລ້ວບາດນີ້ເນາະ. ໂດຍ. ຍັງໄດ້ຢູ່ບໍ່ແມງຕະໂອດຄຸມື້ນີ້ກະ? ກະພໍໄດ້. ໄປຫາໂຕນັ້ນໄດ້ແຕ່ລະມື້ເນາະ. ໂດຍ. ພໍໄດ້ແກ້ ພໍໄດ້ແນວກິນພີ່ນ້ອງເອີຍເນາະ. ໂດຍ. ຜັກກຳລັງປູກຫຍັງໃໝ່ຢູ່ບໍ່? ພືດຜັກຫຍັງ ຮົ້ວສວນເຈົ້າຍັງເຮັດຢູ່ບໍ່? ກຳລັງຂະຫຍາຍຜັກນັ້ນແຫຼະ ຜັກ ຜັກເສີມ ໂດຍ ເນາະ ເພາະວ່າໄກ່ລາວວ່າພີ່ນ້ອງເອີຍ ໄກ່ເຂົ້າ ໄກ່ຫຼາຍເນາະ ເພິ່ນກໍເລີຍອັນວ່າບໍ່ຄ່ອຍປູກ ລາວວ່າມັນສະເນາະ. ໂດຍ. ຄົວບໍ່ທັນ ມັນໄກ່ລຸມເຂົ້າມາສະເບິດວ່າຊັ້ນພີ່ນ້ອງ. ໄກ່ກະດໍ້. ນີ້ແຫຼະພີ່ນ້ອງເອີຍ ມື້ນີ້ກະຖືວ່າເປັນມື້ໂຊກດີເນາະ ມື້ນີ້ເນາະ. ມື້ໂຊກດີ ພີ່ນ້ອງເອີຍ ໄດ້ຂອງຢູ່ຂອງກິນ ໂອ້ຍເນາະ ຂອບມົກຂອບໃຈທາງ ຂອບພະຄຸນທາງແມ່ເພິ່ນຫຼາຍໆເນາະ ທີ່ວ່າ ໂດຍ ເອັນດູທາງນ້ອງປີໃໝ່ ແລ້ວກະທາງ ໂດຍ ສາວລຳເພັນ. ຈັກປີແລ້ວເຈົ້າປີນີ້? ກະ 30 ກວ່າໆແລ້ວ. 30 ຫຍັງ? ໂອ້ຍ ຮະ? ປີ 199. ເຈົ້າເກີດນະບໍ່? 2000 ໂດຍ. ປີ 199 ນີ້ມັນກະ 27 ປີໜຶ່ງຕິ ຍັງບໍ່ຮອດ 30 ເດ້ຊະ ແມ່ນບໍ່? ຖ້າວ່າ 199 2000 ນີ້ມັນກະ 26 27 ນີ້ເນາະ ຍັງບໍ່ຮອດ 30 ເນາະ. ນີ້ ສະແດງວ່າຍັງເປັນນ້ອງບ່າວຈັນຢູ່ຊັ້ນພີ່ນ້ອງເອີຍເນາະ. ປັດຈຸບັນເພິ່ນເກີດປີ 1999 ເນາະເຈົ້າເນາະ. ໂດຍ. 99 ລົບອັນ 2026 ເນາະ ກະ 27 ປີເນາະ. ໂດຍ. 27 28 ນີ້ແຫຼະເນາະ. ເອົ້າ ໂດຍ. ຍັງແจ๋ວຢູ່ພີ່ນ້ອງເອີຍ ທາງເພິ່ນກໍໄດ້. ມັນຍັງຄືຊຶ້ງເລີຍບາດນີ້ ມາເບິ່ງຢູ່ຫັ້ນ ເອົາໃຫ້ເພິ່ນຖ່າຍຮູບເບິ່ງ ອັນຊິຖ່າຍຮູບມາ ມານັ່ງຮຽງກັນລູກຢູ່ ມານັ່ງຂ້າງນີ້ມາ. ເບິ່ງເດີ ດຽວອັນເອົາເພິ່ນມາອວຍໜ້າມາພີ້ແດ່ລູກ. ຫຼ້າຈ້າ. ໂອ້ ພີ່ນ້ອງເອີຍເນາະ ຂອງກິນມີແຕ່ແນວແຊບໆ ມື້ນີ້ ມີແຕ່ຊິໃຫ້ສາວລຳເພັນເພິ່ນໄປຫຼັງໄຟ ປີ້ງລອງເບິ່ງເທົ່ານັ້ນແລ້ວນີ້ເນາະ. ບໍ່ລອງ. ໜຶ້ງເຂົ້າຢູ່ບໍ່? ໜຶ້ງແລ້ວ. ໄປຊັ້ນ ໂອ້ຍ ນ້ອງຢາກຊິມນຳເດ້ພີ່ນ້ອງເອີຍເນາະ. ເອົາລູກໆ ຈະແນມມາພີ້ເດີ. ໂອ້ ໃຫຍ່ເປັນສາວແລ້ວເດີນີ້ພີ່ນ້ອງ. ແນມກ້ອງຢູ່ລູກ ແນມກ້ອງຢູ່. ລະ ພີ້ ໜຶ່ງ ສອງ ຕຶບ ເນາະ ໜຶ່ງ ສອງ ເນາະ. ໂອ້ ເກັບໄວ້ ເກັບໄວ້ເດີ ເອົາໄວ້ກິນເດີລູກເດີ. ເອົາໄວ້ໃຊ້ໃນຄົວເຮືອນ ພີ່ນ້ອງເອີຍ. ບໍ່ວ່າຊິເປັນມີດ ເປັນຈອງ ສິ້ນງາມໆເນາະ ສົ້ງເສື້ອງາມໆ ໝວກອີ່ຫຍັງພີ່ນ້ອງເອີຍ ກ້ວຍຕົງກ້ວຍຕຽວເນາະ ແລ້ວກະຕິບກົງຕິບເຂົ້າເນາະ ຂົນສົ່ງຂົນສ່ຽງ ເຂົ້າຕົ້ມຂະໜົມ ໂອ້ຍເນາະ ຫຼາຍມື້ນີ້ພີ່ນ້ອງ ກະເຕັມອາຍະເນາະ ເພິ່ນມີແນວຫຼິ້ນເດີບາດນີ້ພີ່ນ້ອງ. ແມ່ມີ ນີ້ ເວົ້າເປັນຢູ່ບໍ່? ເພິ່ນເວົ້າເປັນຢູ່ບໍ່? ໂດຍ ເອີ້ນແມ່ມາມີ ມາມີ ຢາກໄປຫຼິ້ນນະມາມີເອີຍ. ນີ້ຕູ້ເຢັນ ນະ ໄປຫຼິ້ນເດ້ແມ່. ແມ່ເອີຍ ໄປຫຼິ້ນເດີ. ສ່ວນຫຼາຍເພິ່ນໄປຫຼິ້ນຢູ່ໃສລູກ? ເພິ່ນກໍບໍ່ຄ່ອຍໄປຫຼິ້ນດອກ ຖ້າເພິ່ນເຫັນໝູ່ມາຫຼິ້ນ ເພິ່ນຈຶ່ງບອກແມ່ວ່າ ແມ່ເອີຍ ຢາກໄປຫຼິ້ນ. ນະ ອໍ ບໍ່ແມ່ນເນາະ ອັນວ່າຈັນເວົ້າຜິດຊື່ເພິ່ນ ຄືເມື່ອກີ້ນີ້ເພິ່ນວ່າໄງເນາະ ສາວລຳເພັນເພິ່ນນີ້ຊິຄືແມ່ກາລະເກດ ແມ່ກາລະເກດ ແມ່ກາລະເກດກັບອັນພໍ່ລຸງອີ່ຫຍັງແຫຼະພີ່ນ້ອງເອີຍ ທີ່ເພິ່ນມັກເຮັດຕິກຕັອກຫັ້ນນະ ແມ່ນບໍ່? ຄືບໍ່ ພີ່ນ້ອງເອີຍ ຄອມເມັນມາບອກເດີ ແມ່ກາລະເກດ ແມ່ກາລະເກດເພິ່ນມັກຫຼິ້ນຄອນເທັນກັບຜົວລາວສອງຄົນນະເນາະ. ແມ່ນ ອັນດຽວກັນໂລດ ທີມດຽວ ເຈົ້າເຂົ້າໄປເບິ່ງໂລດເດີ ແມ່ກາລະເກດຊັ້ນ. ລາວຫຼິ້ນຕະຫຼົກໆດອກເນາະ ແບບດຽວກັນເລີຍ ແມ່ກາລະເກດ ຢູ່ໃນຕິກຕັອກຫັ້ນ ແມ່ກາລະເກດກັບພໍ່ລຸງ ພໍ່ລຸງອີ່ຫຍັງແຫຼະພີ່ນ້ອງເອີຍເນາະ ເພິ່ນມັກຊິ ພໍ່ລຸງຫົວໂລ້ນໆດອກ ເປັນຄົນໄທເນາະ. ເອົາ ລຸ້ນເບິ່ງເຖາະ ທາງບ່າວຊຽງເພິ່ນຊິມີຫຍັງມາໃຫ້ອີກເນາະ. ເອົາ ມື້ນີ້ທາງບ່າວຈັນຂໍຕົວກ່ອນເດີ ໄປປະກ່ອນ. ຂໍໃຫ້ບ່າວຈັນສຸຂະພາບແຂງແຮງ ເງິນຄຳໄຫຼມາເທມາ. ໂດຍ ຜົນງານກໍຂໍໃຫ້ຈະເລີນກ້າວໜ້າ ຄອບຄົວກໍຂໍໃຫ້ສຸຂະພາບແຂງແຮງ ມີຄວາມສຸກ ຄວາມຈະເລີນ ຂໍໃຫ້ຮັ່ງມີຕະຫຼອດປີຕະຫຼອດໄປ. ໂດຍ ສາທຸເນາະ. ເນາະ ພີ່ນ້ອງເນາະ ໃຫ້ຮັ່ງໃຫ້ມີ ກໍຖ້າເຮົາບໍ່ເຮັດບໍ່ສ້າງກໍມັນກໍບໍ່ໄດ້ເນາະ ຕ້ອງຄວບຄູ່ກັນເນາະ. ຮັ່ງມີກໍສຸຂະພາບຫັ້ນເດ້. ນັ້ນແຫຼະສຳຄັນເດ້ໂຕນີ້ພີ່ນ້ອງເອີຍ. ໂດຍ ເນາະ ບໍ່ຮັ່ງບໍ່ມີກໍບໍ່ເຈັບບໍ່ເປັນໃຄຢູ່ເນາະ. ໂດຍ ຮັ່ງມີ ແຕ່ວ່າມີຄວາມເຈັບຄວາມເປັນກໍບໍ່ມີຄວາມສຸກຄືເກົ່າພີ່ນ້ອງເອີຍ. ໂດຍ ຮັ່ງມີອຸດົມດີສີວິໄລ ຫົວໃຈກໍຕ້ອງມີສຸຂະພາບໃຫ້ຮ່າງກາຍແຂງແຮງແຫຼະ. ອ້າວ ອັນນີ້ເກັບໄວ້ຊະນີ້ ເອົາຂຶ້ນໄວ້ເດີ. ເກັບໄວ້ໃສ່ກ່ອນ. ໂອເຄ ມາເອົາອັນໄມ້ຄືນກ່ອນບັດນີ້ເນາະ. ລືມເອົາໄມ້ ເນາະ ເອົາ ໂທລະສັບ. ໂອ້ຍ ຖິ້ມຮອດໂທລະສັບໄວ້ບາດນີ້. ບໍ່ເອົາໄດ້ ໃຊ້ບໍ່ເປັນ. ເອົາ ພີ່ນ້ອງເອີຍເນາະ ມາມື້ນີ້ ໂອ້ ມີຂອງຝາກຂອງຕ້ອນເນາະ ເຕັມຮ້ານອາຍະມື້ນີ້ເນາະ. ເອົາ ດີອົກດີໃຈແທນທາງສາວລຳເພັນແມ່ລ້ຽງດ່ຽວເນາະ ຖືວ່າຢູ່ນຳກັນມານີ້ 4 ປີແລ້ວເດ້ພີ່ນ້ອງເອີຍເນາະ. ຮູ້ເຫັນລາວມານີ້ ກໍຖືວ່າເປັນເຄສທີ່ຍາວນານວ່າຊັ້ນຊະ ແລ້ວກໍເປັນເຄສທີ່ຫຼາຍຄົນບໍ່ຫຼົງບໍ່ລືມ ເພາະວ່າຫຍັງເນາະ ເພາະວ່າລາວບໍ່ມີເລື່ອງລາວທີ່ອື້ສາວເນາະ ບໍ່ມີເລື່ອງລາວທີ່ແບບວ່າຜິດນະພີ່ນ້ອງ. ລາວກໍໃຊ້ຊີວິດຕາມລາວມີຫັ້ນແຫຼະເນາະ ລ້ຽງລູກ ບໍ່ໄດ້ຜິດຕ້ອງຜູ້ໃດ ເພິ່ນກໍເລີຍຮັກຫອມລາວມາທຸກຊຸມື້ນີ້ພີ່ນ້ອງເອີຍເນາະ. ກໍຖືວ່າເປັນເຄສຍາວນານເນາະ ກໍຖືວ່າຍິນດີ ແລະ ດີໃຈນຳລາວມື້ນີ້ພີ່ນ້ອງເອີຍ. ມີແມ່ສີໄລ ເວົ້າຊື່ເພິ່ນເນາະ ຂໍໂທດຂໍອະໄພເດີພີ່ນ້ອງເດີ ຖ້າເອີ້ນຊື່ເພິ່ນຜິດພີ່ນ້ອງເອີຍເນາະ. ແມ່ສີໄລມາໃຫ້ຂອງຢູ່ຂອງກິນເນາະ ເຕັມພີ່ນ້ອງເອີຍເນາະ ປາຫວານ ປາຫົງປາແຫ້ງ ໂອ້ ຄົບເບິດເລີຍພີ່ນ້ອງເອີຍເນາະ. ເອົ້າ ຈັ່ງໃດກໍພົບເຈີກັນໃໝ່ເນາະ ຄລິບໜ້າ ຄລິບນີ້ສະບາຍດີພີ່ນ້ອງເອີຍ. ໂອ້ ເປັນມື້ຫຍັງເດ້ຂອງລາວມື້ນີ້ເນາະ ມີແຕ່ແນວຂອງຝາກຂອງຕ້ອນຫຼາຍຂະໜາດພີ່ນ້ອງມື້ນີ້. ທາງນັ້ນກໍໄດ້ ເອົາ ສະບາຍດີເດີບ່າວຊຽງເດີ ສະບາຍດີ ສະບາຍດີ. ເອົາ ພີ່ນ້ອງເອີຍເນາະ ໄປ ເຂົ້າໄປມອບນຳກັນ. ດຽວວ່າຈັນຂໍໂຕກ່ອນຄລິບນີ້ ສະບາຍດີພີ່ນ້ອງເອີຍເນາະ.